ອ້າວ ພີ່ນ້ອງເອີຍ ຢູ່ຫວ່າງນີ້ນີ້ຈະເປັນອັນຫວ່າງຮັບແຂກເພິ່ນ ຫວ່າງນີ້ຈະເປັນຫວ່າງຮັບແຂກເພິ່ນໄດ໋ເນາະ ຫວ່າງນີ້ນີ້ ຫວ່າງຮັບແຂກ ຄືວ່າແຂກມາຫຼິ້ນມາທ່ຽວກໍຢູ່ຫວ່າງນີ້. ອັນນັ້ນນະ ຄົກເຫຼົ້າເຖົ້າແກ່ ຄົກເຫຼົ້າເຖົ້າແກ່ເນາະ ມາຢູ່ຟາມນີ້ ວ່າຄົກເຫຼົ້າເຖົ້າແກ່ແມ່ກໍເຂົາແກ່ຮີດແກ່ຄອງ ວ່າໃຫ້ມີຄົກເຫຼົ້າເຖົ້າແກ່ ມີອົງການຈັດຕັ້ງ ວ່າມາຢູ່ນຳກັນ ແຕ່ຮີດຄອງດຽວນີ້ແມ່ນນະ ເຂົາເຮັດແມ່ນຫຼາຍປີແລ້ວ ແຕ່ຫາກະປີນີ້ເຂົາກໍຈະເລີ່ມໃໝ່ ເລີ່ມໃໝ່ແລ້ວ ເຮົາກໍເລີ່ມມີອົງການຈັດຕັ້ງມາຢູ່ນຳກັນ ມີລູກຫຼານ ມີອົງການຈັດຕັ້ງ ໂອ້ຍ ຢູ່ຫວ່າງນີ້ມ່ວນນຳກັນເນາະ ມ່ວນນຳກັນ ບໍ່ຍັງບໍ່ຜິດພາດຈາກກັນ. ໂດຍ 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 ຂອບໃຈຫຼາຍໆເນາະ. ທາງຫຼັງນີ້ຈະເປັນເຮືອນຄົວບໍ່? ຈ້າ ຈ້າ ເຮືອນຄົວເນາະ. ນີ້ ຫຼັງຈາກຮັບແຂກແລ້ວ ຢູ່ຂ້າງຫຼັງນີ້ຈະເປັນເຮືອນຄົວພີ່ນ້ອງເນາະ ເຮືອນຄົວສຳລັບໄວ້ແຕ່ງຢູ່ແຕ່ງກິນໄດ້ເນາະ. ຫວ່າງນີ້ເຮືອນຄົວ ເປັນເຮືອນຄົວ. ງານນີ້ນີ້ ເຮົາຖາມແດ່ ງານນີ້ນີ້ ມີແຕ່ຜູ້ຊາຍບໍ່ເຮັດ? ແມ່ນແຫຼະ. ຜູ້ຊາຍບໍ່ມາເຮັດ? ຜູ້ຍິງກໍເຮັດໄດ້ບໍ່? ມີແຕ່ຜູ້ຊາຍ. ຜູ້ຊາຍ ຜູ້ຊາຍນີ້ເປັນຄົນແຕ່ງກິນເນາະ. ແມ່ນ. ພີ່ນ້ອງ ຢູ່ໃນຫວ່າງນີ້ນີ້ ຜູ້ຊາຍຈະມີຄົນ ເປັນຄົນແຕ່ງກິນ ແຕ່ວ່າຮັບໃຊ້ຄົນນີ້ມັນມີຜູ້ຊາຍຜູ້ຍິງ. ແລະຜູ້ຍິງນີ້ມີແຕ່ຫານ້ຳບໍ່? ແມ່ນ. ຄືກັນເນາະ ທາງຄືກັນ ຄືກັນ ທາງອັນຊາຍແດນລາວຫວຽດຄືກັນພີ່ນ້ອງເນາະ. ຢູ່ຫວ່າງນີ້ນີ້ຈະມີແຕ່ຜູ້ຊາຍເທົ່ານັ້ນທີ່ວ່າທີ່ເຂົ້າມາໄດ້ພີ່ນ້ອງ ເຂົ້າມາແຕ່ງກິນ ແຕ່ງຢູ່ແຕ່ງກິນນີ້ເນາະ ຄົວຊີ້ນຕ່າງໆ ຈະຢູ່ຫວ່າງນີ້ພີ່ນ້ອງເນາະ ມີແຕ່ຜູ້ຊາຍເດ້ຢູ່ຫວ່າງນີ້ນີ້ເນາະ. ສຳລັບຜູ້ຍິງນີ້ເຂົາຊິມີແຕ່ຫານ້ຳ ຫານ້ຳ ຕັກນ້ຳມາໃຫ້ເທົ່ານັ້ນເນາະ. ອັນນີ້ກຳລັງຮ້ອງໄຫ້ ກຳລັງຮ້ອງໄຫ້ ລຸງຕາມາແຕ່ ຕາຍແຕ່ດຶກນຳບັນ ເພິ່ນກະມີຄຶດໃນດວງໃຈວ່າ ໂອ້ຍ ລຸງຕາຕາຍ ດຽວນີ້ຂ້ອຍກະຮັກສາເຈົ້າ ແຕ່ດຽວນີ້ຂ້ອຍກະມາເອີ້ນ ມາເຂົ້າ ກິນເຂົ້າອີ່ຫຍັງກະມີຫຍັງ ລູກຫຼານຍັງເປັນນີ້ກະມາກິນນຳກັນຢູ່ນີ້ ອວຍພອນນຳກັນ ໃຫ້ສຸກ ໃຫ້ສຸກເຢັນຫັ້ນແຫຼະ. ສຸກປີເກົ່າແລະຕ້ອນຮັບປີໃໝ່ ໃຫ້ລ່ຳກະໃຫ້ລວຍ ໜຶ່ງ ສອງ ແລະທາງບ້ານທີ່ມີຫຍັງກະໃຫ້ສຸຂະພາບເຂັ້ມແຂງ ທີ່ຊ່ວຍເຫຼືອທາງຜູ້ເຮັດຮີດເຮັດຄອງ ເມົາຢາກະຢ່າ ເມົາເຫຼົ້າເມົາຢາກໍໄດ້ ແຕ່ໃຫ້ອາຍຸເຢັນເປັນສຸກ ບໍ່ໃຫ້ຄິດຂວາງນຳໝູ່ນຳພວກ ກະຄືວ່າທາງຂ້າພະເຈົ້ານີ້ກະເມົາ ຂໍໂທດອະໄພ. ໄດ້ບໍ່? ຮະ? ໄດ້ບໍ່? ໄດ້ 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 ໄດ້. ຂໍໂທດດ້ວຍແດ່ ຂໍໂທດນຳເດີ ຢູ່ດີມີແຮງເດີ ແກ່ຮີດແກ່ຄອງ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ ແກ່ຮີດແກ່ຄອງ ນີ້ເດ້ ຕີກອງແລ້ວ ເລີ່ມຕີກອງແລ້ວເນາະ. ແມ່ນ ເລີ່ມຕີກອງແລ້ວ. ກໍເລື່ອງຕີກອງນະ ເຈົ້າຂອງອັນຜູ້ເຮັດຮີດກ່ອນໄດ້ ຕ້ອງໄດ້ດຳເນີນກ່ອນ ໃກ້ນັ້ນນະ ຊິມອບຕັງ ທີ່ເນຍ ພີ່ໆນ້ອງໆໝົດທຸກຜູ້ທຸກຄົນເລີຍ ທາງຊາວບ້ານກຸມລີເກົ່ານີ້ ເປັນກຳລັງໃຈນຳນະ ມາຮ່ວມນຳ ແມ່ນແຫຼະ. ຜູ້ຕີກອງກ່ອນ ແມ່ນແຫຼະ. ຕີແຂ່ງນຳເນາະ. ແມ່ນ ຕີກອງແລະຕີນີ້ອີກ ຕີພະນຸ ເຂົາຮ້ອງຫຍັງກໍ ພາສາບ້ານເຈົ້ານະ ຮ້ອງກໍ ອີບໍ່ຢາກໃຫ້ໂດນເນາະ ຊາຣ ຊາຣ ຊາ ຊາຣ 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 ແມ່ນ ຊາຣ ຊາຣ ມີຮາລິງເນາະ. ແມ່ນ ກອງ ກອງເດ້ ພາສາບ້ານເຈົ້າເອີ້ນກໍກອງ ຮາເກີ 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 ພາສາບ້ານເຮົາເອີ້ນວ່າຮາເກີ. ຈັກໜ້ອຍເພິ່ນຊິຕີພີ່ນ້ອງ ຕີອ້ອມນີ້ແຫຼະເນາະ ຕີອ້ອມເລີຍ. ເມື່ອຍແລ້ວກໍປ່ຽນກັນແມ່ນບໍ່ບາດນີ້? ແມ່ນ ແມ່ນ ປ່ຽນກັນ. ເອົາເບິ່ງລູກຕີເບິ່ງແຕກນະ ເອົາກ່ອນ ເອົາກ່ອນ ເພິ່ນກໍເອົາເຄື່ອງມາໃຫ້ອີກແລ້ວພີ່ນ້ອງເອີຍເນາະ ກໍເປັນພາເຂົ້າບູຊາເນາະ ໃຫ້ກັບພີ່ຍາດຕິພີ່ນ້ອງທີ່ວ່າເພິ່ນເຊີນເຂົ້າມາໃນກາງບ້ານນີ້ພີ່ນ້ອງເນາະ ມີທັງຕາຕາ ມີໝາກກ້ວຍ ແຄນເນາະ ມີພັດລົມພ້ອມເນາະ. ປູກແມ່ນບໍ່? ໃຫ້ເຂົາໄປປູກ ໃຫ້ເຂົາໄປໃຊ້ເນາະ. ແມ່ນ ໂຕລຸງລັບໄປແລ້ວນະ ເອົາໄປປູກ. ໂຕກະຕ່ານີ້ຂາດບໍ່ໄດ້ເລີຍເນາະ ໂຕນີ້ເນາະ. ຂາດບໍ່ໄດ້ ຕ້ອງມີ ໃສ່ເຂົ້າໃສ່ຫຍັງຫັ້ນນະ. ກະຕ່ານີ້ຂາດບໍ່ໄດ້ ເຂົ້າຄົບໝົດ ມີຄົບເດ້ ມີເຄື່ອງປູກພ້ອມ ມີໝາກນັດ ໝາກຫຍັງມີໝົດ. ບັ້ງຢາສູບກໍມີອີກ ຢາສູບກໍມີ ຢາອົມນີ້. ນັ້ນແຫຼະ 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 ເອົາ ເອົາ ມີແຕ່ຜູ້ສາວເລີຍນີ້ຮະ. ແນວນັ້ນແຫຼະ ຄວາມສາມັກຄີຂອງບ້ານເຮົາ ແນວນັ້ນແຫຼະ ເຖິງວ່າບໍ່ຫຼາຍກໍຄ່ອຍເຮັດໃຫ້ເບິດ ເບິດຄອບຄົວແຫຼະ ເບິດ. ໂອ້ຍ ຕີນເອີຍ. ມາເຊຍ ຢາກແຮງກໍໄດ້ ຢາກແຮງກໍໄດ້ເດ້ ຢາກແຮງກໍໄດ້.